ສູດ ເຮົາກໍສູດເຂົ້າໃກ້ໆ ຊີ້ຊັ້ນຕົວະ ມັນຈັ່ງບໍ່ໜັກ. ນີ້ ເອົາຮອງໄວ້ກ່ອນພີ່ນ້ອງເອີຍ. ຢ່າງມາ ເບິ່ງອ້າຍມາກໍໄດ້ ໂຕຢູ່ໃກ້ໆນະ. ເບິ່ງ ນັ້ນແຫຼະ ຈັກ ບໍ່ ຂຶ້ນຊະ ຍົມ ມາບາດ ຢ່າງໜ້ອຍ FC ເພິ່ນກໍຍັງເຫັນໄດ໋ ຢ່າງໜ້ອຍ FC ຜູ້ໃຫຍ່ໃຈດີ ຜູ້ເພິ່ນທີ່ຈະຢາກຊົດຢາກຊ່ອຍ ເພິ່ນກໍຊິໄດ້ຮູ້ວ່າ ມັນໄດ້ສ່ວນນີ້ແລ້ວ ໂດຍ ມັນຍັງຂາດຫຍັງແດ່ຫັ້ນນະ ພີ່ນ້ອງ ເຮົາກໍຊິໄດ້ອະທິບາຍໃຫ້ທາງຜູ້ໃຫຍ່ໃຈດີເພິ່ນໄດ້ຮັບຮູ້ນຳ ເພື່ອເພິ່ນຢາກຊົດຢາກຊ່ອຍ ເທື່ອເອົາຝາກເງິນມາຊ່ອຍສົມທົບຄ່າສ້າງເດີ ນູ່ນນີ້ນັ້ນຫັ້ນນະເນາະ ໂດຍ ຖືວ່າໄດ້ແຈ້ງນຳກັນ ຮັບຮູ້ນຳກັນ ໂອເຄລະພີ່ນ້ອງ. ເອົາ ພີ່ນ້ອງ ກ່ອນອື່ນເນາະ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນກັບບ່າວຕູນໃນຄລິບນີ້ ກະຢູ່ຮົ່ມມະຂາມຄືເກົ່າເນາະ ຄົງຊິຄຸ້ນຫູຄຸ້ນຕາກັນດີແຫຼະພີ່ນ້ອງ ຢູ່ນານ້ອງນ້ອຍເນາະ ເຖິງແມ່ນພາບກະຄືຈະວ່າມືດແທ້ ບາດນີ້ພີ່ນ້ອງເພິ່ນຊິ ອັນນີ້ແຫຼະເນາະ ລາຍຫູລາຍຕາແລ້ວ ບາດນີ້ຄືຈະວ່າບໍ່ແຈ້ງແທ້ພີ່ນ້ອງເອີຍ ບ່າວຕູນໃຊ້ກ້ອງໜ້າເອົາເນາະ ດຽວລອງເບິ່ງກ້ອງຫຼັງກ່ອນພີ່ນ້ອງເອີຍ ບ່າວຕູນຂໍປັບປ່ຽນກ້ອງກ່ອນຈັກໜ້ອຍໜຶ່ງເນາະ. ໂອ້ຍເນາະ ແມ່ນຫຍັງເດ້ບາດນີ້ ເກັບກ່ອນ ໃຜເນາະກິນແລ້ວມາຖິ້ມຢູ່ນີ້. ເກັບທຳຄວາມສະອາດໄວ້ຈູດພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນກັນເຂົ້າມາເນາະ ຄືເວົ້າຫັ້ນແຫຼະ ໂອ້ຍ ຂໍອະນຸຍາດເດີພີ່ນ້ອງເດີ ລຸກກໍໂອ້ຍ ນອນກໍໂອ້ຍແລ້ວບາດນີ້ ເລີ່ມແລ້ວ ເລີ່ມຊິແມ່ນຄວາມຜູ້ເຖົ້າເພິ່ນເວົ້າຫັ້ນແຫຼະເນາະ ຊ່ວງແຕ່ກ່ອນ ເຫັນທາງຜູ້ເຖົ້າເພິ່ນເນາະ ລຸກກໍໂອ້ຍ ນອນກໍໂອ້ຍ ປວດຫຼັງ ປວດແຂ້ງ ປວດຂາ ວ່າຊັ້ນ ກໍບໍ່ເຂົ້າໃຈຫັ້ນນະ ວ້າຍ ວ່າ ລຸກກໍໂອ້ຍ ນອນກໍໂອ້ຍ ດ້ວຍຄວາມທີ່ເຈົ້າຂອງຍັງຫັນ ຍັງມີເຫື່ອມີແຮງຈັ່ງຊີ້ນະ ແລ້ວບໍ່ເຂົ້າໃຈຊ້ຳເນາະ ແມ່ນອີ່ຫຼີ ປານພໍເຈົ້າຂອງແກ່ໂຕມາແຫຼະ ກໍແມ່ນຄວາມເພິ່ນເນາະ. ເອົາ ທີ່ທາງບ່າວຕູນໄດ້ມານັ່ງໂອ້ລົມເນາະ ຫຼືວ່າໄດ້ມານັ່ງເວົ້າໃນຄລິບນີ້ເນາະ ກະຄືທາງບ່າວຕູນເອງພີ່ນ້ອງ ຢາກຈະອະທິບາຍໃຫ້ FC ບາງສ່ວນທີ່ເພິ່ນຍັງບໍ່ເຂົ້າໃຈ ວ່າຊັ້ນຊະເນາະ ທີ່ເພິ່ນຍັງບໍ່ເຂົ້າໃຈ ແລ້ວກະຕໍ່ວ່າໃຫ້ຫັ້ນນະພີ່ນ້ອງ ກະຄືເລື່ອງຄວາມຝັນຂອງນ້ອງນ້ອຍເນາະ ເລື່ອງຄວາມຝັນຂອງນ້ອງນ້ອຍທີ່ທາງນ້ອງເພິ່ນຢາກໄດ້ ທີ່ນ້ອງເພິ່ນຢາກໄດ້ນັ້ນເນາະ ກະຢ່າງເຊັ່ນຄືລົດຈັກວ່າຊັ້ນ ຫຼືວ່າຍານພາຫະນະນີ້ ໄປໃສມາໃສຈັ່ງຊິສະດວກສຳບາຍວ່າຊັ້ນເນາະ ກະແມ່ນຢູ່ພີ່ນ້ອງເນາະ ກະແນ່ນອນແຫຼະ ໂຕນີ້ມັນກະເປັນສິ່ງທີ່ຈຳເປັນ ແລະ ສຳຄັນທີ່ສຸດລະ ເນື່ອງຈາກວ່າບ້ານນານ້ອງເພິ່ນນີ້ມັນກະໄກຈາກບ້ານຫັ້ນນະເນາະ ກະຖ້າໄດ້ໃນສ່ວນນີ້ມາກະເປັນການດີວ່າຊັ້ນຊະ ເພາະວ່າຍາມເຈັບເປັນກາງຄ່ຳກາງຄືນກະພໍໄດ້ອອກທັນເວລາເນາະ ເຂົ້າໃຈໂຕນີ້ພີ່ນ້ອງເອີຍ ກະສຳຄັນນັ້ນແຫຼະ ແຕ່ວ່າບາງຄົນເພິ່ນຄອມເມັນມາວ່າ ທີ່ເພິ່ນບໍ່ເຂົ້າໃຈບໍ່ ຫຼືວ່າຈັ່ງໃດພີ່ນ້ອງ ຕໍ່ວ່າໃຫ້ຫັ້ນນະ ທາງ ບ່າວຕູນ ແລະ ທີມງານ ທີ່ຊ່ວງທີ່ວ່ານ້ອງນິວກັບນ້ອງນ້ອຍເນາະ ທີ່ວ່າເພິ່ນແຊວກັນເລ່ນໆຫັ້ນນະພີ່ນ້ອງ. ກະທາງນັ້ນກະຜູ້ບ່າວ ທາງນີ້ກະຜູ້ສາວເນາະ ທີ່ວ່າອີ່ຫຍັງ ອັນຈັບຄູ່ຫາຄູ່ອີ່ຫຍັງປະມານນີ້ນະພີ່ນ້ອງເອີຍ. ແລະ ເພິ່ນກໍວ່າໃຫ້ວ່າ ອັນນີ້ບ່າວຕູນເວົ້າຂໍໂທດນຳຫຼາຍໆເນາະ ທີ່ໃຊ້ຄຳບໍ່ສຸພາບຕາມທີ່ເພິ່ນຂຽນມາພີ່ນ້ອງເອີຍ. ກະເພິ່ນວ່າໃຫ້ເປັນຍ້ອນພວກມຶງວ່າຊັ້ນ ແລະ ເຮັດໃຫ້ນ້ອງເພິ່ນມີຄວາມເອັນດູໜ້ອຍລົງວ່າຊັ້ນ ມີຄວາມສົງສານໜ້ອຍລົງວ່າຊັ້ນ ກໍເປັນຍ້ອນພວກມຶງ ອີ່ຫຍັງປະມານນີ້ນະພີ່ນ້ອງເອີຍ. ກໍມັນໜ້າຈະໄດ້ຕັ້ງນານແລ້ວວ່າຊັ້ນ ກ່ຽວກັບລົດຈັກວ່າຊັ້ນ ຫຼືວ່າລົດມໍເຕີໄຊນີ້ນະພີ່ນ້ອງເນາະ. ອັນນີ້ພີ່ນ້ອງເອີຍ ທາງບ່າວຕູນກະຊິວ່າຈັ່ງໃດ ກະແນ່ນອນລະ ກະຫ້າມຄວາມຄິດເພິ່ນບໍ່ໄດ້ເນາະ ຫ້າມຄວາມຄິດເພິ່ນບໍ່ໄດ້ ກະແລ້ວແຕ່ເພິ່ນຊິຄິດ ແລ້ວແຕ່ເພິ່ນຊິວ່າ ແລ້ວແຕ່ເພິ່ນຊິເວົ້າ ຄືວ່າຫັ້ນແຫຼະ. ແຕ່ວ່າເຮົາກະສຸດລະພີ່ນ້ອງເອີຍ ສຸດຄວາມພະຍາຍາມ ຫຼືວ່າຈະຊ່ອຍນ້ອງເພິ່ນ ຢາກໃຫ້ໄດ້ເບິດແຫຼະ. ເຊິ່ງຄືໂຕບ່າວຕູນເອງກໍໄດ້ເນາະ ແບບວ່າໄປຖ່າຍທຳ ຫຼືວ່າໄດ້ເຂົ້າໄປສຳພາດເຂດຜູ້ທຸກໄດ້ຍາກຈັ່ງຊີ້ນະພີ່ນ້ອງ. ບ່າວຕູນນະແຮ່ງຢາກໃຫ້ໄດ້ເນາະ ແຕ່ພີ່ນ້ອງເອີຍ ມັນກໍຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນ ຄືທາງບ່າວຕູນວ່ານັ້ນແຫຼະພີ່ນ້ອງເນາະ ທີ່ມີຕໍ່ຜູ້ໃຫຍ່ເພິ່ນບໍ່ ຫຼືວ່າຈັ່ງໃດ ຊິໄດ້ຮັບການຊ່ວຍເຫຼືອບໍ່ຫັ້ນນະ ຂຶ້ນຢູ່ກັບບຸນນ້ອງເພິ່ນພີ່ນ້ອງ. ເພາະວ່າທາງບ່າວຕູນກໍໄດ້ຖາມ ແລ້ວກະນ້ອງເພິ່ນກໍບອກ ນ້ອງເພິ່ນກໍບອກວ່າ ຢາກ ຖ້າຄວາມຝັນນັ້ນຢາກໄດ້ລົດວ່າຊັ້ນ ຫຼືວ່າມໍເຕີໄຊນີ້ແຫຼະພີ່ນ້ອງ. ສ່ຳນັ້ນກໍຮູ້ແຫຼະເນາະ ເພາະວ່າຜູ້ໃຫຍ່ເພິ່ນກໍເບິ່ງຢູ່ຫັ້ນນະພີ່ນ້ອງ. ຜູ້ໃຫຍ່ເພິ່ນກໍເບິ່ງ ບໍ່ແມ່ນວ່າເພິ່ນບໍ່ເບິ່ງ ຜູ້ໃຈບຸນໃຈກຸສົນເພິ່ນ. ຖ້າຫາກວ່າພີ່ນ້ອງເອີຍ ເພິ່ນໄດ້ຟັງໄດ້ເຫັນແລ້ວ ຖ້າຫາກວ່າເພິ່ນຢາກຊົດຢາກຊ່ອຍ ເພິ່ນຕິດຕໍ່ມາແຫຼະພີ່ນ້ອງເນາະ. ອັນນີ້ເຮົາກໍບໍ່ບັງຄັບໃຜ ອັນນີ້ມັນກໍຂຶ້ນຢູ່ກັບເພິ່ນ ຂຶ້ນຢູ່ກັບຜູ້ໃຫຍ່ເພິ່ນ ທີ່ເພິ່ນຈະຊ່ອຍ ຫຼື ບໍ່ຊ່ອຍ. ເຮົາຊິໄປບັງຄັບໃຫ້ເພິ່ນ ເອົ້າ ຝາກເງິນມາເດີ ຝາກເງິນມາຊ່ອຍນ້ອງເພິ່ນ ນູ້ນນີ້ນັ້ນ ເຮົາກໍບໍ່ມີສິດເວົ້າຫັ້ນນະພີ່ນ້ອງເນາະ. ເພາະສະນັ້ນແລ້ວກໍຢາກໃຫ້ເຂົ້າໃຈນຳກັນ. ຖ້າບຸນນ້ອງເພິ່ນຮອດຈອດເຖິງ ບ່າວຕູນເຊື່ອໄດ້ກໍເຊື່ອໄດ້ແຫຼະວ່າໄດ້ພີ່ນ້ອງເອີຍ ຖ້າຫາກວ່າບຸນຮອດຈອດເຖິງຫັ້ນນະ. ເພາະສະນັ້ນແລ້ວ ລະກໍຢາກໃຫ້ເຂົ້າໃຈນຳກັນ ບາງທ່ານທີ່ເພິ່ນບໍ່ເຂົ້າໃຈໃນຈຸດນີ້ຫັ້ນນະເນາະ FC ບາງຄົນຫັ້ນນະພີ່ນ້ອງເອີຍ. ບາງເທື່ອໃຊ້ອາລົມຂອງຕົວເອງຕັດສິນແທນຈັ່ງຊີ້ນະ ມັນກໍບໍ່ຖືກພີ່ນ້ອງເນາະ. ເພາະສະນັ້ນແລ້ວລະກໍຢາກໃຫ້ເຫັນ ຢາກໃຫ້ເບິ່ງວ່າເປັນຫຍັງຄືຍັງບໍ່ໄດ້ຮັບການຊ່ວຍເຫຼືອຈັ່ງຊີ້ນະພີ່ນ້ອງ. ແລະຢາກໃຫ້ເຂົ້າໃຈນຳກັນຈັ່ງຊີ້ນະພີ່ນ້ອງເນາະ. ບ່າວຕູນເຊື່ອໄດ້ແລ້ວວ່າ FC ຜູ້ເພິ່ນທີ່ຕິດຕາມທາງບ່າວຕູນມາ ແລ້ວກໍຫຼາຍໆຊ່ອງທາງທີ່ເພິ່ນແບບວ່າເບິ່ງ ແລ້ວກໍເຂົ້າໃຈໃນການງານວຽກງານຂອງເຮົາ ແລະເຮົາເຮັດຢູ່ຈັ່ງຊີ້ນະພີ່ນ້ອງເນາະ. ວ່າເປັນແບບໃດຫັ້ນນະ. ອັນນີ້ແຫຼະ ບ່າວຕູນກໍຈັ່ງວ່າ ແຂ່ງເຮືອແຂ່ງພາຍມັນແຂ່ງກັນໄດ້ ແຂ່ງບຸນວາສະໜາມັນແຂ່ງກັນບໍ່ໄດ້ພີ່ນ້ອງເນາະ. ບໍ່ແມ່ນວ່າບ່າວຕູນບໍ່ຢາກໃຫ້ນ້ອງເພິ່ນໄດ້ລະ ສຸດແຕ່ຢາກໃຫ້ນ້ອງເພິ່ນໄດ້ພີ່ນ້ອງເອີຍ. ບໍ່ວ່າແຕ່ລົດຈັກແຫຼະພີ່ນ້ອງເອີຍ ຖ້າວ່າເປັນໄປໄດ້ກໍໂຕເຮືອນຊານທີ່ມີທີ່ຊຸກຫົວນອນພີ້ແຫຼະ ສຳຄັນທີ່ສຸດໂຕນີ້ ຖ້າເປັນໄປໄດ້ຫັ້ນນະພີ່ນ້ອງເນາະ. ໂຕນີ້ແຮ່ງໃຫຍ່ແຮ່ງສຳຄັນກວ່າພີ່ນ້ອງ ມີເຮືອນມີຊານຢູ່ເປັນຫຼັກເປັນແຫຼ່ງ ແລ້ວກະໄດ້ຢູ່ສະດວກສະບາຍຈັ່ງຊີ້ນະເນາະ. ບ່າວຕູນແຮ່ງຢາກໃຫ້ໄດ້ເປັນແນວນີ້ແຫຼະພີ່ນ້ອງເອີຍເນາະ. ບໍ່ວ່າແຫຼະ ແຕ່ລົດກໍສຳຄັນ ບໍ່ກໍສຳຄັນໄປອີກສ່ວນໜຶ່ງຫັ້ນນະ. ແຕ່ວ່າບ້ານຊານເຮືອນຢູ່ນີ້ແຫຼະແຮ່ງສຳຄັນພີ່ນ້ອງເນາະ. ແລ້ວເພາະສະນັ້ນແລ້ວ ແລ້ວກໍຢາກໃຫ້ເຂົ້າໃຈນຳກັນ ຄືທາງພໍ່ແມ່ພີ່ນ້ອງ FC ນີ້ແຫຼະ ບາງຄົນ ບາງທ່ານ ຫຼືວ່າເພິ່ນບໍ່ໄດ້ຕິດຕາມທາງບ່າວຕູນບໍ ຫຼືວ່າຈັ່ງໃດ ຫຼືວ່າອາດຈະເຫັນ ເລື່ອນຜ່ານມາເຫັນແຫຼະ ເຂົ້າມາຟັງ ແລ້ວກະລັດເຄິ່ງລັດກາງ ໂດຍທີ່ບໍ່ຮູ້ທີ່ມາທີ່ໄປ ອາດຈະເປັນແນວນັ້ນບໍ ຫຼືວ່າຈັ່ງໃດເນາະ ແລ້ວກະເບິ່ງຄລິບບໍ່ຈົບ ແລ້ວກະບໍ່ຮູ້ຕົ້ນປາຍສາເຫດຫັ້ນນະ ແລະ ສະແດງຄວາມຄິດເຫັນອອກມາຈັ່ງຊີ້ນະພີ່ນ້ອງ. ແຕ່ທາງບ່າວຕູນກະຈັກຊິວ່າແນວໃດເນາະ ກະຢາກ ຄືບໍ່ເຫັນໜ້າບ່າວຕູນເປັນໂທລະສັບເຈົ້າບໍ່? ຮະ? ຄືບໍ່ເຫັນເປັນໂທລະສັບ? ມືດບໍ່? ເອີ ກະຢ່າມັນແຫຼະ ເຮັດໄດ້ຊະ ຄົນໜ້າດຳໜ້າແຫຼ້ຢູ່ ຊິວ່າຈັ່ງໃດລຸງເອີຍ ເນາະ. ອັນນີ້ກະຢາກໃຫ້ເຂົ້າໃຈນຳກັນນັ້ນແຫຼະພີ່ນ້ອງເອີຍ. ບາງເທື່ອໄປເຫັນເຂດອື່ນ ແມ່ນຫຍັງຄືຈັ່ງວ່າໄລ່ເບິດທຸກສິ່ງທຸກຢ່າງ ບັດນ້ອງເພິ່ນຄືບໍ່ໄດ້ວ່າຊັ້ນເນາະ. ສຸດແຕ່ນຳສະເໜີ ທາງບ່າວຕູນກໍໄດ້ ຫຼາຍໆຜູ້ຫຼາຍໆຄົນກໍສຸດແຕ່ນຳສະເໜີ ສຸດແຕ່ແນະ ຖາມຫັ້ນນະ ແລະ ຢາກໃຫ້ໄດ້ຫັ້ນແຫຼະ ວ່າຊັ້ນຊະໄປເນາະ. ແຕ່ມັນກະ ມັນກໍບໍ່ແຕກຕ່າງກັບຊື້ເລກດອກບ່າວຕູນ ຊື້ເລກຕົວດຽວກັນນະ ແຕ່ວ່າບາງຄົນບໍ່ຖືກ ແຕ່ວ່າບາງຄົນບັດຊື້ເລກນາມສັດອັນດຽວກັນ ແຕ່ວ່າຜູ້ໜຶ່ງບັດຊື້ແຕ່ບົນ ບັດຜູ້ໜຶ່ງບັດຊື້ທັງບົນທັງລ່າງ ຊື້ເລກຕົວດຽວກັນ ແມ່ນ ບັດຊື້ບໍ່ເບິດ ນັ້ນແຫຼະລຸງເອີຍ. ບາງຄົນເພິ່ນ FC ບາງທ່ານທີ່ເພິ່ນບໍ່ເຂົ້າໃຈຫັ້ນນະ ຢາກໃຫ້ໄດ້ຮັບການຊ່ວຍເຫຼືອ ຢາກໃຫ້ໄດ້ລົດໄດ້ລາງນີ້ແຫຼະວ່າຊັ້ນ ໃຫ້ມັນລົດ ໂອ້ຍ ຊິວ່າຈັ່ງໃດ ສຸດແຕ່ຊິໂປຣໂມດເນາະ ສຸດແຕ່ຢາກໃຫ້ໄດ້ແຫຼະ ທາງບ່າວຕູນກໍໄດ້ພີ່ນ້ອງ. ເອົາ ມີແຕ່ວ່າຖ້າເບິ່ງນຳກັນແຫຼະພີ່ນ້ອງ ລຸ້ນເບິ່ງນຳກັນວ່າເພິ່ນຈະອັນນັ້ນບໍ່ ໄດ້ຮັບຄວາມເມດຕາຈາກຜູ້ໃຫຍ່ໃຈດີເພິ່ນບໍ່ ຫຼືຈັ່ງໃດ ຂຶ້ນຢູ່ກັບບຸນນ້ອງເພິ່ນເດີພີ່ນ້ອງເດີເນາະ. ເອົາ ກໍຊິປະມານນີ້ແຫຼະ ໃນຄລິບນີ້ເນາະ ທີ່ຈະຢາກອະທິບາຍໃຫ້ທາງ FC ຜູ້ເພິ່ນທີ່ຍັງບໍ່ເຂົ້າໃຈ ຢາກໃຫ້ເຂົ້າໃຈນຳກັນວ່າມັນເປັນແບບໃດຈັ່ງຊີ້ນະພີ່ນ້ອງເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ FC ເບິດທຸກທ່ານເນາະ ທີ່ເຂົ້າມາຮັບເບິ່ງຮັບຊົມເນາະ ຄລິບໂດຍບໍ່ຂ້າມໂຄສະນາ ແລ້ວກະຍັງເຂົ້າມາເປັນກຳລັງແຮງໃຈ ແລ້ວກະແນະນຳໃນສິ່ງທີ່ດີໆ ພີ່ນ້ອງເນາະ. ຄອມເມັນເຂົ້າມາແບບມີສີສັນຫັ້ນນະ ບ່າວຕູນຂອບບຸນຂອບຄຸນຫຼາຍໆເນາະ. ເອົາ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ ວ່າເພິ່ນເຮັດຫຍັງຢູ່ ເປັນແບບໃດພີ່ນ້ອງເອີຍ. ໄປ ບ່າວຕູນກໍຕັ້ງກ້ອງໃສ່ມຸມຫຼັງເອົາເນາະ. ນີ້ມີແຕ່ໄວ້ຈູດພີ່ນ້ອງເອີຍ ໄວ້ຈູດໄວ້ຫຍັງນີ້ແຫຼະ ທຳຄວາມສະອາດໄປນຳເນາະ. ກໍຫຼາຍຄົນຄືເວົ້າຫັ້ນແຫຼະ ບາງເທື່ອເຮົາກິນຢູ່ເຮົາກໍເກັບຫັ້ນນະ ແລ້ວບາງຄົນກິນແລ້ວມັນບໍ່ເກັບແຫຼະ ຈັກຊິວ່າແນວໃດເນາະ. ກໍຊ່ອຍກັນຮັກສາພີ່ນ້ອງ. ຮ້ອນມື້ນີ້ກໍໄດ້ ປາດໂທ້ ແດດຊ້ຳ. ມາ ບາດນີ້ພີ່ນ້ອງເອີຍ ຫຼັງຈາກທີ່ທາງບ່າວຕູນໄດ້ນັ່ງໂອ້ລົມເນາະ ອະທິບາຍສູ່ກັນຟັງ ມາຕໍ່ກັນບາດນີ້. ໂອ້ ພວກເຫຼັກພວກຫຼາມາຄົບຮຽບຮ້ອຍແລ້ວບາດນີ້. ທາງບ່າວຍາວພີ່ນ້ອງເອີຍ ໄດ້ດຳເນີນການຈັດແຈງມາເນາະ ຖືວ່າບລັອກເພີ່ມມາອີກ ພ້ອມປູນຈັກກະສອບນີ້ນາງ? ປູນ ຈັກຊິຈັກສອບ ນັບເບິ່ງດູຫາ. ມີແຕ່ວ່າຈັ່ງຊີ້ຊະໄປ ອັນເອົາໄມ້ມາຮອງໄປ ດຽວອ້າຍຊິຊ່ອຍໂຈມ. ເອົາໄມ້ມາຮອງ ແລ້ວກໍຮອງປູນໄວ້ຫັ້ນນະ. ເອົາຕົວສັ້ນບໍ່ມີບໍ່? ເອົາມາຮອງໂລດ ເອົາມາອີກເສັ້ນໜຶ່ງ. ໂອເຄ ນັ້ນແຫຼະ ເອົາມາອີກເສັ້ນໜຶ່ງ ວາງໄວ້ຈັບເຈືອ. ໃສ່ໄດ້ແລ້ວບໍ່? ຈັກສອບນີ້? ໂອ້ ມີສອບຖ່ານນຳນີ້ເນາະ. ເອົ້າ ຂ້າບໄປໃສຫຳ? ປາດໂທ້ ຜູ້ຍິງເດ້. ຜູ້ຍິງບໍ່? ອີນາງຊັ້ນ. ສະບາຍດີເດີຫຼ້າເດີ ສະບາຍດີອີກຮອບໜຶ່ງເນາະ. ຊູດ ເຮົາກໍຊູດເຂົ້າໃກ້ໆ ຊີ້ຊັ້ນຕົວະ ມັນຈັ່ງບໍ່ໜັກ. ນີ້ ເອົາຮອງໄວ້ກ່ອນພີ່ນ້ອງເອີຍ. ໃສ່ໜ້ອຍແທ້. ນີ້ ໄດ້ຢູ່ແລ້ວຫວາ ຄົນລະສົນເນາະ. ເອົາຂວງ ຂວງ ໂອເຄ ນີ້ແຫຼະ ລຽງມາ ເບິ່ງອ້າຍມາກໍໄດ້ ໂຕຢູ່ໃກ້ໆນະ. ຮຶບ ເບິ່ງ ນັ້ນແຫຼະ. ຈັກສອບນີ້? ສອງ ສີ່ ຫ້າ ເຈັດ ໃສ່ຈັກສອບ ໄດ້ນັບເນາະ. ຮຶບ ໂອເຄ ຕົວນີ້ກ່ອນກໍໄດ້. ອຶບ ມາອີກໜ້ອຍໜຶ່ງ. ໂອເຄ ຊ່ອຍກັນ ໂຕວຽງໄປຊິໂລດເດີ. ນີ້ອ້າຍຊິເວໃຫ້ ໜຶ່ງ ສອງ ສາມ ໄປໂລດເດີ. ອຶບ ໂອ້ ຕາຍ ເກືອບ. ອຶບ 10 ສອບ 10 ສອບ ໂຕໜຶ່ງພໍດີ ແມ່ນບໍ່? ໂດຍ. ບລັອກທັບຫົວນີ້ພໍແຮງແລ້ວເນາະ. ສອງ ສາມ ອຶບ ມາພີ້ກໍໄດ້. ເອົາໄວ້ ບໍ່ ອຶບ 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 ເດີ ໂອ້ຍ ຄິດຮອດບ່າວໄລເດ້ເນາະ. ລືມລາວໄດ໋ເມື່ອກີ້ນີ້ເນາະ. ວາງນີ້ກ່ອນເບິ່ງ ອ້າຍຊິສູດໃຫ້. ຕົວນີ້ເຂົ້າມາພີ້ເນາະ. ໂດຍ. ໄປໂຕບາດນີ້ ຮຶບ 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 ເອົາເລີຍ. ຫາເຖາະ ໄດ້ເຫື່ອຢູ່ເດ້ບາດນີ້. ຮຶບ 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 ຂຶ້ນຊະ ເອີຍ ຍົມ ມາບາດ. ໂອ້ ໜັກເລີຍ. ຮຽບຮ້ອຍບາດນີ້ ສອງ ສີ່ ຫົກ ແປດ 10 10 ກະສອບ. ຕົວນັ້ນເປັນແຮ່ຊາຍເນາະ. ຢ່າງລະເຄິ່ງລົດ ຕ້ອງແນວນັ້ນແຫຼະພີ່ນ້ອງ ເພາະວ່າເຮົາເຮັດຫ້ອງນ້ຳທັງທີ ເພື່ອຈະແລ້ວ. ຕົວນີ້ມາໃໝ່ ບລັອກເນາະ 150 ບໍ່? 250 ນີ້ ພໍດີທັງເບິດທັງມວນ 250 ແລ້ວ. ໂອເຄ ພີ່ນ້ອງເອີຍ ນີ້ກໍເປັນທາງນ້ອງນິວເອົາມາແຮ່ຊາຍ ເປັນກະສອບ. ມື້ນີ້ທາງບ່າວຍາວກໍໄດ້ມີງົບຕາມທີ່ຄຸຍກັນເນາະ. ໂດຍ. ແລ້ວກໍມາພີ້ລະ ໄດ້ຢູ່ຢ່າງລະເຄິ່ງ. ມາລົງນີ້ເລີຍເນາະ. ໜ້ອຍດຽວນີ້ເນາະ ຢ່າງລະເຄິ່ງກະ ລົດຫົກລໍ້ຄັນນ້ອຍໆນະ. ຕ້ອງໃຫ້ເພິ່ນເອົາມາສົ່ງຊີ້ລະ ຖືກຕ້ອງລະ. ໂດຍ. ເພາະເຮົາໄດ້ຈ້າງເພິ່ນນີ້ແຫຼະ ຄ່ານ້ຳເມືອກນ້ຳມັນກໍເພິ່ນຄິດຢູ່ໃນຫັ້ນລະ. ໂດຍ. ມາບາດດຽວໂລດແນວນີ້ລະ ຢ່າງໜ້ອຍເຮົາຊິໄດ້ຮູ້ໄດ້ວ່າແຮ່ຊາຍຢ່າງລະເຄິ່ງໄດ້ລະ. ໂດຍ. ພໍບໍ່ພໍລະຈັ່ງວ່າກັນ ຖືວ່າເຮົາໄລ່ມາກ້ອນໃຫຍ່ເຕີບແລ້ວຕົວນີ້ ແລ້ວກໍປູນນຳອີກຊຸດໜຶ່ງ 10 ສອບ ມັນຂາດເຫຼືອຈັ່ງໃດກະຈັ່ງວ່າກັນ. ໂດຍ. ຖືວ່າໄດ້ແຈ້ງໃຫ້ FC ໄດ້ຮັບຮູ້ນຳກັນເນາະ. ໂດຍ. ບລັອກ 250 ຄົບແລ້ວ ອັນປູນ 10 ສອບ ຊາຍ ຢ່າງລະເຄິ່ງ ຢ່າງລະເຄິ່ງ. ໂອເຄ ມີແຕ່ວ່າເລື່ອງຊ່າງເພິ່ນຈະມາລົງມືນີ້ ມີແຕ່ວ່າລໍໃຫ້ເພິ່ນແລ້ວທາງນັ້ນກ່ອນເນາະ. ໂດຍ. ແລ້ວກໍຈັ່ງຄ່ອຍມາດຳເນີນການທາງພີ້. ພໍ່ໃຫຍ່ຍາວເນາະ. ໂດຍ. ເພິ່ນເອົານຳເທົ່າໃດລະ? ເປັນເງິນບາດ 5500 3 ລ້ານ 7 ແສນ. 3 ລ້ານ 7 ແສນ ກໍທຳມະດາພີ່ນ້ອງ ກໍບໍ່ແພງຫັ້ນນະ ບໍ່ແພງ ແລ້ວກໍບໍ່ຖືກ ພໍໄປພໍມາ ພໍຈ້າງເນາະ. ໂດຍ. ຖາມວ່າຍັງຂາດບໍ່ພີ່ນ້ອງ ຄ່າຊ່ວງຄ່າສ້າງນີ້ກໍຍັງຢູ່. ໂດຍ. ຕົວນີ້ແຫຼະ ເອົາ ຊ່ອຍໆກັນເນາະພີ່ນ້ອງ ຄົນລະນິດຄົນລະໜ້ອຍ ແລ້ວມັນກໍຈະໄດ້ສະດວກສະບາຍ ອາບນ້ຳອາບໃນ ຫຼືວ່າຍາມເຂົ້າຫ້ອງນ້ຳຫ້ອງໃນກາງຄ່ຳກາງຄືນກໍບໍ່ຕ້ອງຢ້ານເນາະ. ໂດຍ. ພໍແລ້ວປຶບ ເຂົ້າເລີຍ ເຂົ້າເລີຍ ຫາອັນພຸ້ນລະ ຫຼອດສະປອນໄລເຈົ້າຕົວນ້ອຍນະມາຫ້ອຍໄວ້. ໂດຍ. ພໍໄດ້ໃຫ້ຮຸ່ງຍາມກາງຄືນເນາະ. ໂດຍ. ໂອເຄ ພີ່ນ້ອງເອີຍ ນີ້ລະ ບໍ່ແລ້ວຈັ່ງຄ່ອຍ ຊິບໍ່ມີໝາມາຫຼິ້ນລະຫວາເນາະ. ນັ້ນລະ ຍັງວ່າເອົາໄມ້ມາຂັ້ນໄວ້ ກັນຂີ້ດິນຊາຍເຈື່ອນ. ນີ້ ທາງໃດ ຫັນໜ້າໄປທາງໃດ? ໜ້າທາງ ຫັນໜ້າອອກພຸ້ນເນາະ. ຂະໜາດຊ່ຳນີ້ບໍ່ເພິ່ນວັດໄວ້ນະ? ແມ່ນ. ເອີ ຄັກແຫຼະ ຄັກແຫຼະ. ທາງນີ້ 2 ແມັດ 50 ບໍ່ ທາງນີ້ 2 ແມັດ ຄວາມກວ້າງຫັ້ນບໍ່? ແມັດ ໂດຍ. 2 ແມັດຄູນ 2 ແມັດ 50. ໂດຍ. ພໍດີງາມພີ່ນ້ອງ ບໍ່ນ້ອຍບໍ່ໃຫຍ່ເນາະ. ໂດຍ. ເອົາ ໂອເຄຊັ້ນພີ່ນ້ອງເອີຍ ຖືວ່າໄດ້ເຄື່ອນຍ້າຍຕຽມໄວ້ເປັນລະບຽບຮຽບຮ້ອຍ ແລ້ວຈັ່ງວ່າກັນ ລໍລຸ້ນລໍຊົມນຳກັນເນາະ. ໂດຍ. ຕອນຕໍ່ໄປວ່າຊິລົງມືເຮັດມື້ໃດ. ໂດຍ. ດຽວລຸ້ນເບິ່ງນຳກັນ ຍັງຂາດຫຼາຍຢ່າງເດີພີ່ນ້ອງເດີເນາະ. ຝາກໍເອົາມາແລ້ວແມ່ນບໍ່? ໂດຍ. ຝາປິດທໍ່ນີ້ ເອີ ນ້ຳເບົາຍາວ. ນ້ຳເບົາຍາວເອົາມາແລ້ວເນາະ. ອັນໂຕປິດບໍ່ໄດ້ມີບໍ່? ອັນໂຕຝາປິດມັນນີ້ແຫຼະ ບໍ່ໄດ້ມີບໍ່? ບໍ່ເຫັນ. ເອີ ຕ້ອງມີຝາປິດນຳເດ້ເນາະ ຫຼືວ່າໂບກເອົາກໍໄດ້. ແຍກຂາຍຕ່າງຫາກບໍ່ ຫຼືວ່າແນວໃດ? ຕົວນີ້ລະງາມ. ເອີ ບລັອກກັນບໍ່? ແມ່ນ. ຕົວນີ້ມັນເປື່ອຍງ່າຍນະ ເປື່ອຍໄວຂະໜາດ. ປະຢັດປູນອັນນັ້ນນະ. ຕົວນີ້ນີ້ຄັກ. ໂອ້ ຄັກຂະໜາດຕົວນີ້ ແໜ້ນໜາເລີຍເນາະ. ແມ່ນ. ມັນອັນນີ້ພີ່ນ້ອງເອີຍ ເຂົາວ່າໄດ້ມາດຕະຖານມັນ ຕ້ອງແນວນີ້ແຫຼະເວາະ. ເອົາ ໄດ້ລະພີ່ນ້ອງເອີຍເນາະ ຖືວ່າໄດ້ ຢ່າງໜ້ອຍ FC ເພິ່ນກໍຍັງເຫັນໄດ໋ ຢ່າງໜ້ອຍ FC ຜູ້ໃຫຍ່ໃຈດີ ຜູ້ເພິ່ນທີ່ຈະຢາກຊົດຢາກຊ່ອຍ ເພິ່ນກໍຊິໄດ້ຮູ້ວ່າ ເອີ ມັນໄດ້ສ່ວນນີ້ແລ້ວ. ໂດຍ. ມັນຍັງຂາດຫຍັງແດ່ຫັ້ນນະ ພີ່ນ້ອງ ເຮົາກໍຊິໄດ້ອະທິບາຍໃຫ້ທາງຜູ້ໃຫຍ່ໃຈດີເພິ່ນໄດ້ຮັບຮູ້ນຳ ເພື່ອເພິ່ນຢາກຊົດຢາກຊ່ອຍ ເທື່ອເອົາຝາກເງິນມາຊ່ອຍສົມທົບຄ່າສ້າງເດີ ນູ່ນນີ້ນັ້ນຫັ້ນນະເນາະ. ໂດຍ. ຖືວ່າໄດ້ແຈ້ງນຳກັນ ຮັບຮູ້ນຳກັນ ໂອເຄລະພີ່ນ້ອງເອີຍເນາະ. ໂດຍ. ໄປລະໄປ ຢູ່ດີມີແຮງ. ສະບາຍດີ. ໄປ ສະບາຍດີ ລ້າງມືລ້າງຫຍັງເນາະ. ໂອເຄ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນເວົ້າຜິດພາດປະການໃດ ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ບໍ່ມ່ວນຫູມ່ວນຫຍັງ ຂໍໂທດຂໍອະໄພນຳຫຼາຍໆເດີເນາະ. ຢູ່ດີມີແຮງພີ່ນ້ອງ ສະບາຍດີເດີ.